ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ພວກເຮົາກຳລັງຈະໄດ້ເຫັນສົງຄາມຍົກທີສາມ ລະຫວ່າງສະຫະລັດອາເມລິກາກັບອີຣານ, ທ່ານຜູ້ຊົມ. ສາເຫດມັນກໍສືບເນື່ອງມາຈາກວ່າ ການທີ່ສະຫະລັດອາເມລິກາກັບອີຣານນັ້ນ ບໍ່ສາມາດທີ່ຈະຫາຂໍ້ສະຫຼຸບ ຫຼືວ່າເຈລະຈາຫາຈຸດຢືນຮ່ວມກັນໄດ້ນັ້ນເອງ, ທ່ານຜູ້ຊົມ. ທີ່ສຳຄັນໃນໄລຍະການຢຸດຍິງທີ່ອາເມລິກາໄດ້ປະກາດອອກມາເປັນເວລາ 2 ອາທິດນັ້ນ, ອາເມລິກາກໍໄດ້ປະກາດໂຄງການໜຶ່ງອອກມາ, ນັ້ນກໍຄື Project of Freedom ນັ້ນເອງ, ທ່ານຜູ້ຊົມ. ເຊິ່ງ Project of Freedom ນັ້ນ ໝາຍຄວາມວ່າອາເມລິການັ້ນຈະອະນຸຍາດໃຫ້ເຮືອຂອງປະເທດຕ່າງໆ, ໂດຍສະເພາະແມ່ນເຮືອພານິດ, ບໍ່ວ່າຈະເປັນເຮືອຂົນສົ່ງນ້ຳມັນ ແລະກໍເຮືອພານິດຂົນສົ່ງສິນຄ້າປະເພດອື່ນໆນັ້ນ ສາມາດຜ່ານເຂດທີ່ອາເມລິກາບລັອກໄວ້ນັ້ນ ໃຫ້ອອກສູ່ຕະຫຼາດໂລກໄດ້ ຫຼືວ່າອອກສູ່ຕະຫຼາດສາກົນໄດ້ນັ້ນເອງ, ທ່ານຜູ້ຊົມ. ທັງນີ້ອາເມລິກາກໍບໍ່ໄດ້ສົນວ່າອີຣານນັ້ນຈະອະນຸຍາດ ຫຼືວ່າຈະບໍ່ອະນຸຍາດຫຼືບໍ່, ອັນນັ້ນຄືສິ່ງທີ່ອາເມລິກາຄິດ ແລະ ສິ່ງທີ່ມັນມາກັບໂຄງການ Project of Freedom ນັ້ນກໍຄື ອາເມລິກາຈະສົ່ງກອງທັບເຮືອຂອງຕົນເອງເຂົ້າມາຄຸ້ມກັນເຮືອຂົນສົ່ງສິນຄ້າປະເພດຕ່າງໆຂອງແຕ່ລະປະເທດນັ້ນ ໃຫ້ສາມາດເດີນແມ່ນແລ່ນສະດວກ ແລະ ໃຫ້ປອດໄພຈາກກອງທັບຂອງອີຣານ ໃຫ້ສາມາດຜ່ານຊ່ອງແຄບຮາມຸດໄດ້ນັ້ນເອງ, ທ່ານຜູ້ຊົມ. ແຕ່ຫຼັງຈາກທີ່ສະຫະລັດອາເມລິກາໄດ້ປະກາດໂຄງການນີ້ອອກມາ, ອີຣານເອງກໍໄດ້ປະກາດສວນກັບວ່າ ຫ້າມບໍ່ໃຫ້ເຮືອພານິດຂອງປະເທດຕ່າງໆນັ້ນ ເຊື່ອຟັງຄຳສັ່ງຂອງອາເມລິກາ ຫຼືວ່າຫຼົງເຊື່ອການຕົວະຍົວະຫຼອກລວງຂອງສະຫະລັດອາເມລິກາຢ່າງເດັດຂາດ, ເພາະເຮືອພານິດຕ່າງໆຈະສາມາດຜ່ານຊ່ອງແຄບຮາມຸດອອກໄປຍັງໜ້ານ້ຳສາກົນໄດ້ນັ້ນ ຈະຕ້ອງໄດ້ຮັບຄວາມຍິນຍອມ ຫຼືວ່າໄດ້ຮັບການອະນຸຍາດຈາກຝັ່ງອີຣານພຽງຝ່າຍດຽວເທົ່ານັ້ນ ແລະ ຖ້າຫາກວ່າເຮືອພານິດຂອງປະເທດຕ່າງໆບໍ່ປະຕິບັດ ຫຼືວ່າບໍ່ເຊື່ອຟັງຄຳເຕືອນຂອງກອງທັບເຮືອອີຣານແລ້ວ, ເຮືອພານິດດັ່ງກ່າວນັ້ນກໍອາດຈະຖືກອີຣານສວນກັບ ຫຼືວ່າຍິງຖະຫຼົ່ມໃຫ້ຈົມລົງຢູ່ໃຕ້ບາດານໃນອ່າວເປີເຊຍ ຫຼືວ່າໃນທະເລເປີດໃນອ່າວເປີເຊຍນັ້ນໄດ້, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ອີຣານກ່າວເຕືອນໄປ. ແຕ່ຫຼັງຈາກທີ່ອີຣານໄດ້ປະກາດເຕືອນອອກມາໃນລັກສະນະແບບນັ້ນແລ້ວ, ທາງຝັ່ງຂອງອາເມລິກາ ແລະ ບັນດາເຮືອພານິດຈຳນວນໜຶ່ງກໍບໍ່ຟັງຄວາມ ຫຼືວ່າບໍ່ເຊື່ອຟັງຄຳເຕືອນຂອງອີຣານ. ອາເມລິກາເອງກໍໄດ້ສົ່ງກອງເຮືອຂອງຕົນເອງນັ້ນ, ໂດຍສະເພາະແມ່ນເຮືອຟຣິເກດ ມາປົກປ້ອງ ຫຼືວ່າມາຄຸ້ມຄອງເຮືອພານິດຂອງປະເທດຕ່າງໆນັ້ນ ໃຫ້ສາມາດອອກຈາກອ່າວຮາມຸດ ຫຼືວ່າໃຫ້ສາມາດຫຼຸດພົ້ນຈາກການໂຈມຕີຂອງອີຣານໄດ້. ແຕ່ວ່າໃນໄລຍະການເດີນຜ່ານຊ່ອງແຄບຮາມຸດນັ້ນ, ອີຣານເອງກໍໄດ້ແຈ້ງເຕືອນໄປຍັງຝັ່ງຂອງສະຫະລັດອາເມລິກາ, ໂດຍສະເພາະແມ່ນເຮືອຟຣິເກດທີ່ໄດ້ເຮັດໜ້າທີ່ຄຸ້ມຄອງກອງເຮືອພານິດຂອງປະເທດຕ່າງໆນັ້ນ ໃຫ້ຢຸດຕິການເດີນໜ້າອອກຈາກຊ່ອງແຄບຮາມຸດ. ແຕ່ວ່າກອງເຮືອຂອງສະຫະລັດອາເມລິກາ, ໂດຍສະເພາະແມ່ນເຮືອຟຣິເກດ ແລະ ເຮືອພານິດຈຳນວນໜຶ່ງນັ້ນ ກັບບໍ່ເຊື່ອຟັງຄຳສັ່ງ ຫຼືວ່າຄຳແຈ້ງເຕືອນຂອງປະເທດອີຣານແຕ່ປະການໃດ. ພວກເຂົາຍັງຄົງຊູຊີ ແລະ ຍັງຄົງເດີນໜ້າເດີນເຮືອຕໍ່ໄປ. ເພາະສະນັ້ນ, ເມື່ອພວກເຂົາບໍ່ເຊື່ອຟັງ, ກອງທັບເຮືອຂອງອີຣານນັ້ນຈຶ່ງຍິງຖະຫຼົ່ມໃສ່ກອງເຮືອຟຣິເກດຂອງສະຫະລັດອາເມລິກາ, ເຮັດໃຫ້ເຮືອຟຣິເກດລຳໜຶ່ງຂອງສະຫະລັດອາເມລິການັ້ນເສຍຫາຍຢ່າງໜັກໜ່ວງນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືການອອກມາສະແດງການຕອບໂຕ້ຂອງອີຣານ ທີ່ມີຕໍ່ກອງທັບເຮືອຂອງສະຫະລັດອາເມລິກາ ທີ່ຝ່າຝືນ ຫຼືວ່າບໍ່ຟັງຄຳສັ່ງຂອງກອງທັບອີຣານນັ້ນເອງ, ທ່ານຜູ້ຊົມ. ຫຼັງຈາກນັ້ນກໍເຮັດໃຫ້ສະຖານະການຄວາມເຄັ່ງຕຶງລະຫວ່າງສອງປະເທດນີ້ຍິ່ງໜັກໜາ ແລະ ໜັກໜ່ວງຂຶ້ນໄປກວ່າເກົ່າ, ໂດຍສະເພາະແມ່ນຄວາມເຄັ່ງຕຶງທາງດ້ານການທະຫານ. ທັງສອງປະເທດນີ້ຕ່າງກໍມີການອອກມາສາດນ້ຳລາຍໃສ່ກັນຢ່າງບໍ່ອັ້ນ, ຕ່າງຝ່າຍກໍຕ່າງມີການໂຈມຕີກັນໄປມາ ແລະ ອາເມລິກາເອງກໍໄດ້ກ່າວຫາພ້ອມດ້ວຍປະນາມອີຣານຢ່າງໜັກໜ່ວງ. ພ້ອມກັນນັ້ນ, ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍຍັງໄດ້ອອກມາຂົ່ມຂູ່ປະເທດອີຣານວ່າ ຈະຕອບໂຕ້ຕໍ່ການກະທຳຂອງອີຣານໃນຄັ້ງນີ້ຢ່າງໜັກໜ່ວງ, ທ່ານຜູ້ຊົມ. ແລະ ພວກເຮົາກໍຕ້ອງມາຈັບຕາເບິ່ງນຳກັນວ່າ ສະຫະລັດອາເມລິການັ້ນຈະມີວິທີການຕອບໂຕ້ອີຣານໃນລັກສະນະແບບໃດ. ການຕອບໂຕ້ຂອງອາເມລິການັ້ນຈະໜັກໜ່ວງກວ່າການໂຈມຕີອີຣານຄັ້ງກ່ອນຫຼືບໍ່? ອັນນີ້ເປັນສິ່ງທີ່ພວກເຮົາຕ້ອງຈັບຕາເບິ່ງນຳກັນ, ທ່ານຜູ້ຊົມ. ທີ່ແນ່ໆ ສືບເນື່ອງມາຈາກສະຖານະການຄວາມເຄັ່ງຕຶງ ແລະ ອາດຈະເກີດມີການປິດຊ່ອງແຄບຮາມຸດໜັກໜ່ວງຂຶ້ນໄປກວ່າເກົ່ານັ້ນ, ສິ່ງນີ້ມັນກໍອາດຈະເຮັດໃຫ້ລາຄາພະລັງງານໃນຕະຫຼາດໂລກນັ້ນ ໜ້າຈະຖີບຕົວສູງຂຶ້ນອີກ ທ່ານຜູ້ຊົມ ແລະ ສິ່ງນີ້ມັນກໍຈະສົ່ງຜົນກະທົບຕໍ່ການດຳລົງຊີວິດ ຕໍ່ຫຼາຍໆສິ່ງຫຼາຍຢ່າງ ໂດຍສະເພາະແມ່ນຈະກະທົບຕໍ່ລະບົບເສດຖະກິດຂອງໂລກຢ່າງຫຼີກລ່ຽງບໍ່ໄດ້ ທ່ານຜູ້ຊົມ. ເພາະເປັນທີ່ຮັບຮູ້ກັນດີວ່າຊ່ອງແຄບຮາມຸດນັ້ນ ເປັນເສັ້ນທາງລຳລຽງຂົນສົ່ງພະລັງງານເຖິງ 20% ອອກໄປສູ່ຕະຫຼາດພະລັງງານໂລກ. ຖ້າຫາກວ່າຊ່ອງແຄບນີ້ຖືກປິດ ແລະ ບໍ່ສາມາດສົ່ງພະລັງງານເຫຼົ່ານີ້ອອກສູ່ຕະຫຼາດໂລກໄດ້, ແນ່ນອນຜົນກະທົບກໍຈະເກີດຂຶ້ນຕໍ່ຫຼາຍໆປະເທດຢ່າງແນ່ນອນ ທ່ານຜູ້ຊົມ, ໂດຍສະເພາະແມ່ນປະເທດໃນສະຫະພາບຢູໂຣບ ແລະ ປະເທດໃນອາຊີຂອງພວກເຮົານັ້ນເອງ ທ່ານຜູ້ຊົມ. ທີ່ສຳຄັນ ມັນກໍຈະສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນລາວບັນດາເຜົ່າເຊັ່ນດຽວກັນ ທ່ານຜູ້ຊົມ. ເພາະມັນຈະເຮັດໃຫ້ລາຄາພະລັງງານໃນຕະຫຼາດໂລກ ແລະ ລາຄາພະລັງງານໃນປະເທດຕ່າງໆນັ້ນ ຕ້ອງສູງຂຶ້ນຢ່າງແນ່ນອນ ທ່ານຜູ້ຊົມ. ອັນນີ້ເຮົາຕ້ອງໄດ້ມີຄວາມລະມັດລະວັງ ແລະ ກໍຕ້ອງໄດ້ມີການວາງແຜນໄວ້ຢ່າງຮັດກຸມ. ອັນໃດທີ່ບໍ່ມີຄວາມຈຳເປັນໃນການເດີນທາງໄກ ແລະ ໃຊ້ພະລັງງານນັ້ນ, ພວກເຮົາກໍຕ້ອງໄດ້ຢຸດຕິໄວ້ກ່ອນ ເພື່ອຫຼີກລ່ຽງຜົນກະທົບ ຫຼືວ່າເພື່ອຫຼີກລ່ຽງ ຫຼືວ່າຫຼຸດຜ່ອນລາຍຈ່າຍ ທີ່ອາດຈະເກີດຂຶ້ນຈາກການເພີ່ມຂຶ້ນຂອງລາຄາພະລັງງານນັ້ນເອງ ທ່ານຜູ້ຊົມ. ອີກສິ່ງໜຶ່ງທີ່ພວກເຮົາຄວນຈັບຕາເບິ່ງນັ້ນກໍຄື ຖ້າຫາກວ່າສະຫະລັດອາເມລິການັ້ນໄດ້ທຳການຕອບໂຕ້ ຫຼືວ່າໂຈມຕີກັບອີຣານຢ່າງໜັກໜ່ວງນັ້ນ, ອີຣານເອງກໍໄດ້ອອກມາປະກາດແລ້ວວ່າ ຈະໃຊ້ອາວຸດທີ່ຍັງບໍ່ເຄີຍໃຊ້ມາກ່ອນ ແລະ ເປັນອາວຸດໜັກ ແລະ ມີອານຸພາບການທຳລາຍລ້າງສູງກວ່າເກົ່ານັ້ນ ຍິງຖະຫຼົ່ມໃສ່ເປົ້າໝາຍຂອງສະຫະລັດອາເມລິກາຢ່າງແນ່ນອນ, ໂດຍສະເພາະແມ່ນບັນດາຖານທັບຕ່າງໆຂອງສະຫະລັດອາເມລິກາ ທີ່ຍັງຫຼົງເຫຼືອໃນພູມິພາກຕາເວັນອອກກາງ ແລະ ສູນບັນຊາການຕ່າງໆຂອງສະຫະລັດອາເມລິກາ, ບໍ່ວ່າຈະເປັນຢູ່ UAE ແລະ ກໍກາຕາ, ຄູເວດ, ບາເຣນ, ຊາອຸດີອາຣາເບຍ. ອີຣານສັນຍາວ່າອີຣານຈະຈັດໜັກຈັດເຕັມໃຫ້ກັບຖານທັບທີ່ປະຈຳການຢູ່ໃນບັນດາປະເທດເຫຼົ່ານີ້ຢ່າງແນ່ນອນ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນໄດ້ໃນອະນາຄົດອັນໃກ້ນີ້. ພວກເຮົາຕ້ອງມາຈັບຕາເບິ່ງນຳກັນວ່າ ສະຖານະການຢູ່ໃນຕາເວັນອອກກາງນັ້ນຈະພັດທະນາໄປໃນທິດທາງໃດ, ມັນຈະຈົບລົງໃນໄລຍະໃກ້ໆນີ້ຫຼືບໍ່ ຫຼືວ່າຈະລາກຍາວໄປເຖິງ 2027 2028 ແລະ ໃຜຈະເປັນຝ່າຍຍອມໃຜກ່ອນ, ອັນນັ້ນເປັນສິ່ງທີ່ພວກເຮົາຈັບຕາເບິ່ງ. ທີ່ສຳຄັນງານນີ້ ຂ້າພະເຈົ້າຄິດວ່າ ໜ້າຈະບໍ່ມີປະເທດໃດທີ່ຈະໂດດເຂົ້າໄປແກ້ໄຂຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານໃນຄັ້ງນີ້ໄດ້, ນອກເສຍຈາກວ່າສອງປະເທດນີ້ຈະມີຝ່າຍໃດຝ່າຍໜຶ່ງເປັນຜູ້ຖອຍ ຫຼືວ່າມີຝ່າຍໃດຝ່າຍໜຶ່ງເປັນຜູ້ຍອມຈຳນົນນັ້ນເອງ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນ ແລະ ຈະສົ່ງຜົນກະທົບຕໍ່ການດຳລົງຊີວິດຂອງພວກເຮົາຢ່າງແນ່ນອນ ທ່ານຜູ້ຊົມ, ໂດຍສະເພາະກ່ຽວກັບລາຄາພະລັງງານນັ້ນເອງ ທ່ານຜູ້ຊົມ. ເພາະຖ້າຫາກວ່າລາຄາພະລັງງານສູງຂຶ້ນ ກໍຈະເຮັດໃຫ້ລາຄາ ຫຼືວ່າສິນຄ້າປະເພດຕ່າງໆນັ້ນຖີບຕົວສູງຂຶ້ນເປັນເງົາຕາມໂຕ ແລະ ມັນກໍຈະເຮັດໃຫ້ເງິນເຟີ້ນັ້ນຖີບຕົວສູງຂຶ້ນເຊັ່ນດຽວກັນ. ທີ່ສຳຄັນພວກເຮົາເອງກໍເຮັດຫຍັງບໍ່ໄດ້, ເພາະສະນັ້ນສິ່ງທີ່ເຮັດໄດ້ໃນເວລານີ້ກໍຄືຕ້ອງທຳໃຈຢ່າງດຽວ ທ່ານຜູ້ຊົມ. ສະບາຍດີ.